ໄດ້ເທົ່າໃດລູກ? ພໍດີ 120,000. ຮະ? 120,000. 120,000 ຄິດວ່າ 120,000. 120,000 ກັບ 120,000 ນີ້ຕ່າງກັນບໍ່? ຕ່າງກັນ. ຕ່າງກັນເນາະ. 120,000 ນີ້ສອງຫຍັງວະ? 2,000 ກີບ. ງາມຢູ່ນະ. ຄັນ FC ທ່ານໃດກາຍໄປກາຍມາກໍມາແວ່ຊື້ນຳນ້ອງໄດ້ເດີພີ່ນ້ອງ. ໂດນ ຄຸຍໄດ້. ບ່າວຜູ້ໄທຍັງຊື້ຕໍ່ອີກ. ນ້ອງ ອ້າຍຂໍຖາມແດ່ ອາຍຸນ້ອງຈັກປີແລ້ວເນາະ? 17 ປີ. 17 ປີ. ແມ່ນ. 17 ປີ ແຕ່ວ່າມີຄູ່ໃຈແລ້ວເນາະ ຫຼືວ່າຍັງບໍ່ມີ? ມີຄູ່ໃຈແລ້ວເນາະ? ບໍ່ມີ. ຍັງບໍ່ມີ. ຍັງບໍ່ມີ. ໂອ້ ຍັງບໍ່ມີ ແຕ່ວ່າກຳລັງລອງຄົບໆຢູ່ເນາະ. ມີຢູ່ບໍ່? ມີຢູ່ບໍ່ຄົບໆເນາະ? ສະບາຍດີ ສະບາຍດີຍາມແລງໆເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີ. ມື້ນີ້ບ່າວຜູ້ໄທຊິພາ FC ໄປຫາສາວທອງພີ່ນ້ອງເນາະ ແລ້ວກະກັບໝູ່ນ້ອງຫັ້ນລະພີ່ນ້ອງ. ສາວທອງເພິ່ນວ່າ ເຫັນທາງທີມງານວ່າສາວທອງເພິ່ນຂາຍເລກເນາະ ຂາຍຫວຍພີ່ນ້ອງ ເພາະວ່າຫວຍອອກມື້ນີ້ເນາະ. ກະເປັນຈັ່ງໃດກະໄປຕິດຕາມຮັບຊົມນຳກັນເນາະພີ່ນ້ອງ ເພາະວ່າທີມງານຊິໄປຊື້ເລກຊ່ວຍຂອງນຳນ້ອງທອງພີ່ນ້ອງເອີຍ. ເປັນຈັ່ງໃດກະໄປຕິດຕາມຊົມກັນພີ່ນ້ອງເນາະ. ຕອນນີ້ແມ່ນມາຫາສາວທອງ ກະວ່າຊິໄປມາຊື້ເລກນຳສາວທອງ ກະເພິ່ນຍັງບໍ່ທັນມາ ແຕ່ໄປເອົາບັນຫາເລກພີ່ນ້ອງເອີຍເນາະ. ເພິ່ນຍັງໄປເອົາບັນຫາເລກ ເພິ່ນຊິມາຂາຍເລກເນາະພີ່ນ້ອງເນາະ. ແຕ່ວ່າບ່າວຜູ້ໄທກັບທີມງານກະມານັ່ງຖ້າສາວທອງເພິ່ນກຳລັງມາ ແຕ່ໄປເອົາບັນຫາເລກພີ່ນ້ອງເນາະ. ດຽວນ້ອງທອງມາຈັກໜ້ອຍ ແລ້ວບ່າວຜູ້ໄທຊິຖ່າຍໃຫ້ FC ເບິ່ງ ແລ້ວກະຊິຊື້ເລກຊ່ວຍສາວທອງເນາະພີ່ນ້ອງເນາະ. ຕອນນີ້ແມ່ນນ້ອງສາວທອງເພິ່ນມາແລ້ວພີ່ນ້ອງເອີຍ ມາແຕ່ເອົາບັນຫາ ມາກັບນ້ອງສາວເພິ່ນເນາະ ມາ ຕົວເລກຊິເລີຍ. ດຽວຊິພາທີມງານຊື້ເລກຊ່ວຍນ້ອງໆເນາະພີ່ນ້ອງເນາະ. ຕອນນີ້ທີມງານກຳລັງເບິ່ງບັນຫາຢູ່ເນາະ ຊິຊື້ເລກຊ່ວຍສາວທອງ. ຕອນນີ້ນ້ອງເພິ່ນມາຂາຍເລກ. ສະບາຍດີສາວທອງ. ສະບາຍດີ. ໂອ້ ແມ່ຄ້າຂາຍເລກບໍ່ນີ້? ແມ່ນ. ເຫັນແຕ່ຢູ່ໃນຄລິບ ມື້ນີ້ມາເຫັນຕົວຈິງແລ້ວເນາະ. ງາມ ງາມຄືຢູ່ໃນຄລິບເລີຍ. ງາມຄືຢູ່ໃນຄລິບເລີຍພີ່ນ້ອງ. ດຽວບ່າວຜູ້ໄທຊິຊື້ເລກຊ່ວຍສາວທອງເນາະ ເພາະວ່າມື້ນັ້ນລາວບອກເລກບໍ່ຖືກມື້ນັ້ນ. ມື້ນີ້ມາແກ້ໂຕໃໝ່ ມື້ນີ້ເອົາແກ້ແຄ້ນຄືນ ເນາະ. ເລກງູເລີຍ. ມື້ນັ້ນເລກງູວ່າຈະບອກເນາະ. ແມ່ນ. ຕໍ່ເລກງູຄືເກົ່າມື້ນີ້. ເອົາເລກງູຄືເກົ່າແລ້ວມື້ນີ້. ອ້າວ ພີ່ນ້ອງ ແມ່ຄ້າຂາຍເລກງາມໆ ພີ່ນ້ອງ. ຊຸມເອົາຫົກໂຕບໍ່? ໄດ້ເລີຍນະ. ໂອ້ຍ ມີແຕ່ສອງໂຕ. ຊຸມນ້ອງບໍ່ກິນຕິນ້ຳນີ້ ກິນບໍ່ນ້ຳນີ້? ຮະ ກິນບໍ່? ບໍ່ກິນເນາະ. ກິນແຕ່ນ້ຳເຫຼືອງ. ກິນບໍ່ນ້ຳເຫຼືອງ? ບໍ່ ບໍ່. ນ້ຳເຫຼືອງເລີຍນີ້ນະ ນ້ຳເຫຼືອງເລີຍ. ກໍເລກ 505. 500. ແມ່ຄ້າຂາຍເລກພີ່ນ້ອງ. 505 ເລີຍ ຂອງໃບເງິນ 500 ເລີຍ ບາດນີ້. ເພິ່ນມາຊື້ຫຼາຍຢູ່ບໍ່ນ້ອງ? ບໍ່ໄດ້ຫຼາຍ ເຂົາບໍ່ເຄີຍຖືກ. ຄົນບໍ່ເຄີຍຖືກເນາະ. ແມ່ນ. ຂາຍມື້ໜຶ່ງນີ້ ງວດໜຶ່ງໄດ້ບໍ່ປະມານ 4-5 ແສນ? ບໍ່ໄດ້. ບໍ່ໄດ້ເນາະ. ໄດ້ປະມານເທົ່າໃດ? 3 ແສນ. 3 ແສນ. ເປີເຊັນເທົ່າໃດຫັ້ນ? ເປີເຊັນແສນໜຶ່ງ. ແສນໜຶ່ງຕໍ່ 18 ພັນ. ອໍ 18 ພັນ ແສນໜຶ່ງ. ແມ່ນ. ແສນໜຶ່ງຕໍ່ 18 ພັນ ພີ່ນ້ອງເອີຍ. ເປີເຊັນຂອງແມ່ຄ້າຂາຍພີ່ນ້ອງ. ພັນໜຶ່ງເທົ່າໃດນ້ອງ? 80. 80 ເນາະ. ພັນໜຶ່ງ 80 ພີ່ນ້ອງເອີຍ. ດຽວບ່າວໄທຊິຊື້ເລກຊ່ວຍນ້ອງເນາະ. ໃຊ່ບັນຫານ້ອງນະ. ຍັງມີບັນຫາແຫຼະບັດນີ້. ບໍ່ມີດອກບັນຫາ. ຍັງມີເລື່ອງ. ບໍ່ມີເລື່ອງດອກ ມີບັນຫາເລກຊື່ໆດອກ. ເອົາເບິ່ງກ່ອນບໍ່? ທີມງານກໍຢາກຊື້ຊ່ວຍກັນພີ່ນ້ອງ. ດຽວບ່າວໄທຊິຊື້ເລກ. ບັນຫາມາແລ້ວພີ່ນ້ອງ ມີຮູບເສືອ. ໂອ້ຍ ເລກນີ້ພີ່ນ້ອງ ລະອໍ ພີ່ນ້ອງ ສາມປອງຄູ່ ເອົ້າ ສາມປອງຄູ່ເດ້. ບັດຢູ່ມື້ນີ້ພັດສອງປອງຄູ່ພີ່ນ້ອງ. ເອົາຕົວສອງປອງເດ້ ມັກສອງປອງ. 3272 3272. ເອີຍ ຊິຖືກຢູ່ບໍ່ ສາວທອງ? ບໍ່ອອກຈັກເທື່ອ. ຄັນອອກນີ້ມື້ອື່ນມາໃໝ່ເລີຍນີ້ ລົງມາເລີຍ ລົງມາຫານ້ອງເລີຍມື້ອື່ນ. 3070. ສຸລິຍາ 2363. ຊື້ເລກຊ່ວຍສາວທອງມື້ນີ້ພີ່ນ້ອງ. ມື້ໃດເນາະ? 2363 ອັນ ເອີ ອັນເລີຍເນາະ. ສອງປອງມາເນາະ. ເລກຫຍັງອີກຊິອອກນີ້ ນ້ອງບອກເລກຫຍັງ? ກິນເຂົ້າກ່ອນຈັ່ງມື້ເນາະ. ບໍ່ຮູ້ເລີຍມື້ນີ້ ບໍ່ໄດ້ຝັນເນາະ. ບໍ່ ວ່າເພິ່ນບອກ ເພິ່ນບອກມື້ນັ້ນບໍ່ຖືກມື້ນັ້ນເນາະ ເພິ່ນບໍ່ກ້າບອກນຳມື້ນີ້. ໂອເຄ ກິນເຂົ້າກ່ອນ. ໄດ້ຈັກປອງແລ້ວເນາະ? ຈັກປອງແລ້ວນະ? ຫົກປອງແລ້ວ. ຊື້ເລກສາວທອງຢ່າງດຽວເນາະ. ຕາມມາເລີຍ ເຫັນໃນຄລິບ ສາວທອງງາມເດ້ຫວາ. ຕັ້ງໃຈມາຊື້ເລກ ຕັ້ງໃຈມາຊື້ເລກ ຊື້ເລກຢູ່ເມືອງນອງມັນບໍ່ຄັກ. 2868. ເອົາແຕ່ສອງປອງພີ່ນ້ອງ. ຖ້າເລກສອງປອງອອກນີ້ມີລຸ້ນແນ່ນອນເລີຍ ຖ້າມັນອອກສອງປອງມື້ນີ້ນະ. ປອງ ເລກລິງໃຫ້ເອົາປອງ 10 ປອງ 10 ມັນເລີຍ ເລກລິງໃຫ້ປອງ 10. ເລກລິງ 10 8 10 ໄກ່ກະ 10 ເອົາແຕ່ອັນນີ້ປອງ 20 ນີ້ ແມ່ນ ປອງ 20 ມັນ ໄດ້ເທົ່າໃດເນາະ? ພໍດີ 120,000. ຮະ? 120,000. 120,000 ຄິດວ່າ 120,000. 120,000 ກັບ 120,000 ນີ້ຕ່າງກັນບໍ່? ຕ່າງກັນ. ຕ່າງກັນເນາະ. 120,000 ນີ້ສອງຫຍັງວະ? 2,000 ກີບ. ເອີ ຄິດວ່າແສນ ຄິດວ່າຄືກັນຊະເນາະ. ເອີ ພີ່ນ້ອງ ລວມຢູ່ກັບປະມານ 120,000 ພີ່ນ້ອງເອີຍ. ບ່າວໄທຊື້ນຳເນາະ. ໂອ້ ໄທດີເລີຍເນາະ ມາຊື້ເລກນຳສາວທອງມື້ນີ້ພີ່ນ້ອງ. ແຈ້ງຢູ່ບໍ່? ຕອນນີ້ບ່າວໄທກໍຊື້ລວມຢູ່ 120,000 ພີ່ນ້ອງເອີຍ. ນີ້ ລໍລຸ້ນ ຖ້າວ່າບ່າວໄທຖືກນີ້ ຖ້າ FC ທ່ານໃດເບິ່ງ ຖ້າຖືກມື້ນີ້ ສອງຄົນນີ້ຍິ້ມເອີຍເລີຍ. ຖ້າຖືກນີ້ ພີ່ນ້ອງ ຊິມາອີກເດີມື້ອື່ນນະ. ຖ້າຖືກນີ້ບ່າວໄທ ຖ້າວ່າຄລິບນີ້ຮອດ 50,000 ນີ້ ບ່າວໄທຊິແຈກໃຫ້ FC ເບິດ. ບ່າວໄທບໍ່ເອົາເລີຍພີ່ນ້ອງ. ຖ້າມັນຮອດ 50,000 ຄລິບນີ້ຮອດ 50,000 ນີ້. ຕອນນີ້ນ້ອງສາວທອງເພິ່ນກຳລັງຊິປ່ຽນເງິນນະ. ເອີ ບ່າວຫຼ້າຊື້ເລກນີ້ພີ່ນ້ອງ ຈັດໄປມື້ນີ້ 51 ເອີ 85 ຊື້ເລກນຳກັນ. ໂອ້ 10,000 ກໍຕິດໜີ້ເດີ ບໍ່ໄດ້ ຍັງບໍ່ໄດ້ຈ່າຍເລີຍ. ໂອ້ຍ ເອົາຕົວເດັດ ລືມເດ້ ລືມມາຕໍ່ ຈະເອົາຕໍ່ອີກໄດ້ນີ້ ເຫັນ ໂອ້ ຝັນຄັກແລ້ວ ບໍ່ຝັນ ຊື້ຕາມບັນຫານີ້ ຊື້ຕາມບັນຫາ ຄັກແລ້ວ. ຈະຂຽນໃສ່ເລີຍເນາະ ຕິດ ບ່າວໄທອັນກະຊິຊື້ຕໍ່ອີກເດີພີ່ນ້ອງ ເພາະວ່າຊິເອົາເລກຫຼັກອີກບັດນີ້. ເປີດໝວກແລ້ວ ວ້າຍ. ໂອ້ ນີ້ໆ ຈະຢູ່ທາງນີ້ ມັນງາມ. ຖ້າ າບມັນມົວ ເຮັດຄືຄົນ ງາມໆໆ ທາຂີ້ດາບ ທາຂີ້ດຳ ທາຂີ້ມິນໝໍ ງາມໆໆ ດຽວຊິຊື້ເລກຊ່ວຍນ້ອງອີກພີ່ນ້ອງ. ແຈ້ງເນາະ ແຈ້ງຢູ່ ງາມເລີຍ ສາວທອງ ໂອ້ຍ ສາວງາມດີເນາະ. ຄັນ FC ທ່ານໃດກາຍໄປກາຍມາກໍມາແວ່ຊື້ນຳນ້ອງໄດ້ເດີພີ່ນ້ອງ ໂຍນ ຄຸຍໄດ້. ບ່າວຜູ້ໄທຍັງຊື້ຕໍ່ອີກ ງາມໆ ພີ່ນ້ອງ ແມ່ຄ້າຂາຍເລກ. ນ້ອງເຄີຍໄປເມືອງນອກເນາະ ເຄີຍໄປເນາະ ເຄີຍໄປຕະຫຼອດເນາະ ເພາະວ່າມີຄູ່ແຖວໆນັ້ນເດ້ເນາະ ເນາະ ແມ່ນບໍ່? ເອີ ດຽວບ່າວໄທຊິຊື້ເລກຕໍ່ເດີພີ່ນ້ອງ ຄິດໆກ່ອນພີ່ນ້ອງ ບ່າວໄທຍັງຄິດກ່ອນ. ຊື້ເລກຫຍັງ? ຊື້ຕາມນີ້ແຫຼະ ຊື້ມົ້ວໄປເລີຍ ຊື້ເອົາຕາມບັນຫາ ເລກຫຼັກ 40. ຖ້າວ່າຄັນອ້າຍຖືກເລກນີ້ ຊິມາຫານ້ອງ ພາໄປປາຕີ້ໄດ້ບໍ່? ຕີ້ໄດ້ບໍ່? ໄດ້ ໄດ້. ໂອ້ ຕີຢູ່ນີ້ເລີຍແຫຼະ. ບໍ່ ຄັນວ່າບໍ່ຖືກເລກ ຄັນວ່ານ້ອງວ່າຕີກໍມາ ມັນຖືກບໍ່ຖືກກໍມາ ຄັນວ່ານ້ອງວ່າຕີໄດ້. ໃສ່ຕົ້ມ ໃສ່ຕົ້ມໄດ້. ຄັນຢ້ານແຕ່ວ່າ ໂອ້ຍ ນ້ອງຄ້ານແລ້ວ ໄປໜອງມ່ວງເດ້ມາຕົ້ມ. ນ້ອງໄປໃສນ້ອງ ມື້ນີ້? ບໍ່ໄດ້ໄປໃສ. ຢູ່ເຮືອນບໍ່? ໂອ້ ຄັນຮູ້ວ່ານ້ອງຢູ່ເຮືອນນີ້ ມາຫານ້ອງແລ້ວ ຍັງບໍ່ຮູ້ວ່ານ້ອງຢູ່ເຮືອນ. ຈົດເລກຕໍ່. ອັນເລກຫຍັງ? 530 ນີ້ ເອົາຕາມນີ້ເລີຍພີ່ນ້ອງ 530 570 ພໍແລ້ວເລກຫຼັກມັນ ເອົາໂຕປອງ 5000 ບໍ່ຊື້ຫຼາຍບັດນີ້ ຊື້ໜ້ອຍ ຊື້ໜ້ອຍໄດ້ຫຼາຍ ມັນອອກໂຕນີ້. ເບິ່ງມື້ແລງຕ້ອງມີເລກ 5 ເດີມື້ແລງ. ເຊັດຂ້ອຍໂລດ. ຕ້ອງມີເລກ 5. ກຽມເຮເດີ ກຽມໂທຫາຂ້ອຍເດີ. ນ້ອງຂາຍແລ້ວຈັກໜ້ອຍກັບໄປສົ່ງບໍ່ ຫຼືວ່າມື້ອື່ນ? ຂາຍສົ່ງທາງໂທລະສັບ. ອໍ ຂາຍສົ່ງທາງໂທລະສັບເນາະ. Bơn pian jơ. Ê, nang tơm ban dok ni. Nang kơ tơm brăng ni. Ê, nang nă kon lai. ສາວແມ່ຄ້າຂາຍເລກ ບໍ່ຊື້ບໍ່? ຊື້ກໍ ຊື້ແລ້ວເດ້ ພໍແລ້ວ ຢຸດເລີຍ. ໄປຫາກຳລັງ ບ່າວໄທ ພໍແລ້ວ ບ່າວໄທ ເກັບໃບບິນເລກໄວ້. ເອົາ ເກັບນີ້. ຂອງຂ້ອຍບໍ່ນີ້? ນີ້ໆ ຂອງເຈົ້າ ເອົາຂອງເຈົ້ານີ້. ມາແລ້ວເລກງູສາວທອງ 3270. ມາແລ້ວ ມາແລ້ວ. ຕອນແລງມັນຊິອອກ. ຄັນມັນອອກນີ້ ຊິພາສາວທອງໄປຕີຢູ່ອັນເທບ 33 ແລ້ວເນາະ. ບໍ່ເຄີຍໄປ. ຮະ? ບໍ່ເຄີຍໄປບໍ່? ຂ້ອຍບໍ່ເຄີຍໄປຄືກັນ. ຜູ້ສາວບ້ານນີ້ຫຼາຍບໍ່ນ້ອງ? ຫຼາຍ. ຫຼາຍເນາະ. ງາມທີ່ສຸດຄືລາວແລ້ວ. ຂ້ອຍວ່າໝູ່ບ້ານນີ້ ຂ້ອຍວ່າມີແຕ່ລາວງາມ ຂ້ອຍເບິ່ງ ແມ່ນບໍ່? ຂ້ອຍເບິ່ງບໍ່ ຂ້ອຍເບິ່ງ ເສື້ອປະຈຳໝູ່ບ້ານນັ້ນແຫຼະ. ຂ້ອຍເບິ່ງວ່ານຳເບີ 1 ເລີຍ. ຄືຄົນໄທໄປອັນມື້ວານນີ້ແຫຼະ ຄືເຂົາລາວວ່າແຫຼະ ນຳເບີ 1 ໃຫ້ຍົກໃຫ້ແຕ່ຜູ້ດຽວ. ແຕ່ຍັງໃຫ້ໃນນີ້ລາວງາມ ໄປເບິ່ງຮູບຕອນປີ 2018. ບໍ່ ເດັກກວ່ານີ້ບໍ່? ຍັງງາມບໍ່? ງາມກວ່ານີ້. ເອີ ອັນນັ້ນມັນຍ້ອນຍຸກຊື່ໆນະ ອະດີດ ມັນອະດີດ ມັນບໍ່ງາມຕອນນັ້ນ ແຕ່ຕອນນີ້ ໂອ້ ຍອມຮັບ. ອະດີດມັນງາມ. ຊ່ວງນັ້ນລາວໄປຮືໄຮ່ນະ. ເນາະ. ແມ່ນ ລາວໄປຮືໄຮ່ ໄຟໄໝ້. ເອີ ກໍເລີຍດຳເນາະ ແຕ່ວ່າຊ່ວງນີ້ຂາວເນາະ. ເອີ ດຽວນີ້ພໍຍອມຮັບ. ລາວບໍ່ເຮັດໄຮ່ແລ້ວ ຊ່ວງນີ້ໄລ່ມາຕົ້ນອີກ. ບໍ່ຄືເລີຍ ອັນວ່າຄົນຢູ່ເຂດນີ້ບໍ່ຄືເລີຍເນາະ ຂາວເນາະ. ບໍ່ຄື. ເບິ່ງລາວງາມ. ຄືຄົນໃນເມືອງເນາະ. ບໍ່ແມ່ນເຈົ້າຊອດມາແຖວອື່ນບໍ່? ຫຼືວ່າຊອດພຸ້ນຊອດພີ້ບໍ່? ບໍ່. ຊອດຫວຽດບໍ່? ງາມໄດ້ແມ່ໄດ້ຫຼາຍ. ໂອ້ ພີ່ນ້ອງລາວມີແຕ່ຄົນງາມບໍ່ໄດ້. ງາມຄືຫວຽດໆ. ແມ່ນລາວຜູ້ງາມ. ນ້ອງ ອ້າຍຂໍຖາມແດ່ ອາຍຸນ້ອງຈັກປີແລ້ວເນາະ? 17 ປີ. 17 ປີ. ແມ່ນ. 17 ປີ ແຕ່ວ່າມີຄູ່ໃຈແລ້ວເນາະ ຫຼືວ່າຍັງບໍ່ມີ? ມີຄູ່ໃຈແລ້ວເນາະ? ບໍ່ມີ. ຍັງບໍ່ມີ. ຍັງບໍ່ມີ. ໂອ້ ຍັງບໍ່ມີ ແຕ່ວ່າກຳລັງລອງຄົບໆຢູ່ເນາະ. ມີຢູ່ບໍ່? ມີຢູ່ບໍ່ກົບໆເນາະ? ບໍ່ ຄືເດ້ເນາະ. ບໍ່ມີກໍບໍ່ມີ ພີ່ນ້ອງເນາະ. ເພິ່ນວ່າຍັງບໍ່ມີ ພີ່ນ້ອງເອີຍ. ນ້ອງບໍ່ໄດ້ຮຽນບໍ່ເນາະ? ນ້ອງກໍໄດ້ຮຽນຢູ່ບໍ່ໜັງສື? ຮຽນຢູ່ ຈົບ ບໍ່ໄດ້ຈົບຮອດ ມ.1. ບໍ່ຈົບ ມ.1 ຮຽນຈົບ ປ.5 ບໍ່ ຫຼືໃດ? ແມ່ນ. ຈົບ ປ.5 ໂອ້. ພີ່ນ້ອງ ບ່າວຜູ້ໄທກະຊື້ເລກນຳສາວທອງກະຫຼາຍເຕີບແລ້ວເນາະພີ່ນ້ອງ ແຕ່ວ່າລໍລຸ້ນມື້ອື່ນພີ່ນ້ອງ ບ່າວຜູ້ໄທຊິຖືກເລກຫຼືບໍ່ເນາະ ກະລໍລຸ້ນນຳກັນມື້ອື່ນເນາະ. ມີຫຍັງກະມີແຕ່ລໍລຸ້ນມື້ອື່ນເນາະພີ່ນ້ອງ. ຖ້າວ່າບ່າວຜູ້ໄທຖືກເລກນຳສາວທອງ ຄລິບຕໍ່ໄປແມ່ນບ່າວຜູ້ໄທຊິເຮັດຄລິບມາໃຫ້ FC ເບິ່ງເນາະ. ຖ້າວ່າບ່າວຜູ້ໄທຖືກ ຖ້າວ່າບ່າວຜູ້ໄທບໍ່ຖືກເລກກະຊິຈົບພຽງເທົ່ານີ້ເລີຍເນາະ. ກະມີແຕ່ມາຖ່າຍຄລິບທຳມະດາ ຖ້າວ່າມີໂອກາດມາເນາະພີ່ນ້ອງເນາະ. ຄັນໄດ້ຄືແບບບອກມາ. ນ້ອງອັນສາວທອງ ອ້າຍຊິກັບໄດ້ບັດນີ້ເລີຍ. ຄັນອ້າຍຖືກນີ້ ໃຫ້ອ້າຍມາເອົາຢູ່ພີ້ບໍ່? ມາເອົາຢູ່ພີ້. ມາເອົາຢູ່ພີ້ເນາະ. ໂດຍ. ພີ່ນ້ອງ ດຽວອ້າຍກໍຊິກັບກ່ອນເດີ. ບໍ່ເມືອນຳທີມງານຊ່ວຍບໍ່? ບໍ່ ຢອກ ບໍ່ ຢອກ ບໍ່ ຢອກເດີພີ່ນ້ອງ. ຈະໄດ້ແຟນເພິ່ນເຫັນ ຈະໄດ້ເພິ່ນຊິນັ້ນພີ່ນ້ອງເນາະ. ກະບ່າວໄທກໍມາຊື້ເລກຊື່ໆດອກພີ່ນ້ອງເນາະ. ອ້າຍກໍຊິຂໍກັບກ່ອນເດີນ້ອງເດີ. ໂດຍ. ເອົາ ບາຍບາຍ FC ແດ່. ບາຍ ເຮັງໆເດີ. ໂດຍ ເຮັງໆ ຖ້າວ່າຖືກ ປີໃໝ່ ຕ້ອນຮັບປີໃໝ່ເຮັງໆ. ຖ້າຖືກອ້າຍຊິມາຫາອີກ.